ມັນຊິ ເຮົາແບບວ່າຕັ້ງຄວາມຫວັງອັນວ່າຂາຍມັນປີນີ້ເຮົາຕ້ອງໄດ້ລົດຊີ້ເນາະ. ໂດຍ ແຕ່ວ່າມັນກໍບໍ່ໄດ້. ໂດຍ ໄດ້ລົດ ເຖິງຊິບໍ່ໄດ້ເຂົ້າກິນກໍຢ່າ ຖ້າເຮົາໄດ້ລົດຈັ່ງຊີ້ ເຮົາພໍໄດ້ໄປວຽກໄປງານກະ ມັນສະບາຍ. ເຂົ້າຫັ້ນ ຄັນເຮົາໄດ້ວຽກກະຖືວ່າເຂົ້າກໍຕ້ອງໄດ້ຄືກັນ ເພາະວ່າເຮົາມີເງິນ ເຮົາມີເງິນຊື້ເນາະ. ໂດຍ ເຖິງຊິເປັນເຂົ້າໂລເອົາກໍໄດ້ ຖືວ່າຢູ່ລອດ ແລ້ວກໍດີໃຈແລ້ວ. ແຕ່ຖ້າເຮົາບໍ່ມີລົດແບບນີ້ຫັ້ນ ມັນຊິໄປໃສມັນກໍຍາກເນາະ. ໂດຍ. ເອົາ ພີ່ນ້ອງເອີຍເນາະ ພົບພໍ້ກັນຄືເກົ່າຄືເດີມເດີພີ່ນ້ອງເອີຍເນາະ ເພາະວ່າບ້ານເພິ່ນນີ້ຕ້ອງຕອນຄືນຢ່າງດຽວ ເພາະວ່ານ້ອງເພິ່ນເຮັດວຽກເຮັດງານເນາະ ເພື່ອຊິ ອັນນີ້ກະມາເຮືອນມາຊານເນາະ ຄ່ຳແດ່ພີ່ນ້ອງເອີຍເນາະ ເຮົາຕ້ອງສຳພາດ ຫຼືວ່າຖາມເນາະ ຊ່ວງຕອນຄ່ຳຕອນຄືນເນາະ. ເອົາ ພີ່ນ້ອງເອີຍເນາະ ເລື່ອງລາວທີ່ດິນທີ່ດອນຂອງນ້ອງເພິ່ນນີ້ກະຖາມໆກັນຕໍ່ເນາະ ຈັ່ງໃດພີ່ນ້ອງເອີຍເນາະ ເຫັນທາງ FC ບໍ່ ທາງຕິດຕໍ່ທາງບ່າວບຸນສາລະວັນ ແລ້ວກະບາງບ່າວປ້ອງເນາະ ຄົນດຽວກັນ ແຕ່ວ່າອີຫຍັງ ເພິ່ນຢາກຄຸຍສ່ວນໂຕຫຼາຍສິ່ງຫຼາຍຢ່າງຢູ່ວ່າ ເຫັນທາງທີມງານເຮົາອັນນີ້ກັນເນາະ ແບບວ່າຢາກເບິ່ງເນື້ອທົ່ງເນື້ອທີ່ເນາະ. ເອົາ ພີ່ນ້ອງເອີຍ ຈັກຊິເປັນຈັ່ງໃດເນາະ ຈັ່ງໃດກະເອົາ ຖ້າວ່າທາງນ້ອງເພິ່ນມີບຸນວາດສະໜາ ກະຫວັງວ່າຄົງຊິໄດ້ທີ່ດິນທີ່ດອນປູກເຮືອນປູກຊານເນາະ. ເອົາ ແຕ່ວ່າອັນນີ້ເຮົາກະລຸ້ນໄປນຳກັນເນາະ. ໄປຊະພີ່ນ້ອງ ຈັ່ງໃດກໍຂຶ້ນໄປຫາທາງນ້ອງປັອບນຳກັນເນາະ ຫຼັງຈາກເລີກການເລີກງານເນາະ. ໄປ ເອົາ ກ່ອນຂຶ້ນກໍພໍດີແຫຼະພີ່ນ້ອງເອີຍເນາະ ພໍ້ທາງບ່າວບຸນສາລະວັນພີ່ນ້ອງເອີຍເນາະ. ເພາະວ່າແລກໆນີ້ທາງບ່າວບຸນສາລະວັນບໍ່ ອັນພູດຄຸຍເລື່ອງທີ່ດິນທີ່ດອນ. ແມ່ນ. ໂອ້ ເປັນຈັ່ງໃດລະ ໄປຕໍ່ແນວໃດບາດນີ້? ກະໄປຕໍ່ ໂດຍສະເພາະສ່ຳນີ້ກະຍັງກ້ຳກຶ່ງຢູ່ ເພາະວ່າທາງບຸນກະລໍ ຄືພີ່ນ້ອງເພິ່ນລໍລຸ້ນນຳກັນຫັ້ນແຫຼະເນາະ ເພາະວ່າທາງອ້າຍເພິ່ນກະບອກມາບຸນແບບນີ້ ບຸນກໍບອກຕໍ່ກັບ FC ແບບນີ້. ອໍ ນະ ເພິ່ນລໍຫຍັງດຽວນີ້ນະ? ກໍຄືເພິ່ນລໍເລື່ອງການຝາກເງິນມາ ຫຍັງເກາະ ເອີ້ນ ຢູເທີນຢູນຽນບໍ່? ແມ່ນບໍ່? 10 ຕົວເລກແມ່ນບໍ່? 10 ຕົວເລກ. ຢູເທີນຢູນຽນບໍ່? ເພິ່ນກໍຊິກຳລັງຊິໄກ່ເກ່ຍເລື່ອງຫຍັງແຫຼະ ເພາະວ່າເພິ່ນຍັງບໍ່ເຄີຍຝາກຫັ້ນນະ. ບໍ່ໄດ້ໄປຊິຝາກ ວ່າຊິຝາກເງິນມາອີກປະມານ 2 ມື້. ຝາກເງິນມາຈຳນວນໜຶ່ງກ່ອນໃດ໋ ບໍ່ແມ່ນຊິຝາກເງິນມາຊື້ດິນເລີຍ. ຝາກເງິນມາຈຳນວນໜຶ່ງ ຊິລອງທົດສອບຝາກເບິ່ງກ່ອນ ເພິ່ນວ່າ. ພາຍໃນ 2 ມື້ ເພິ່ນແຈ້ງມາເຊົ້ານີ້ນະ. ແລ້ວກໍສ່ວນທີ່ເລື່ອງຊິຝາກມາຊື້ທີ່ດິນນີ້ ກໍຊິສົ່ງມາຕາມຫຼັງ ເພິ່ນວ່າ. ໂອ້ ແຕ່ລ່າສຸດນີ້ກໍເພິ່ນກໍຢາກໄດ້ຂໍ້ມູນ ຫຼືວ່າ ຂໍ້ມູນຫຍັງ? ຂໍ້ມູນນຳນ້ອງປັອບ ຕົວນ້ອງປັອບເອງ. ໂອ້ ຢາກຂໍເຟສບຸກນ້ອງປັອບເພິ່ນ. ອໍ ຄິດວ່າຢາກໄດ້ຂໍ້ມູນອັນຕຳແໜ່ງສະຖານທີ່ບ້ານສະກີເບິດນີ້ນະ. ອັນນັ້ນເພິ່ນກໍຢາກໄດ້ຢູ່ພີ່ນ້ອງ ເພິ່ນບໍ່ສາມາດນະເຮັດໃຫ້ໄດ້ພີ່ນ້ອງເອີຍເນາະ. ເພິ່ນຢາກ ເອົ້າ ເພິ່ນຢາກໄດ້ ເພິ່ນຍັງຂໍ້ມູນຕຳແໜ່ງແບບນັ້ນນະ. ມີແຕ່ຜູ້ບຸນສົ່ງອັນນັ້ນແຫຼະໄປ ສົ່ງໃຫ້ເພິ່ນເບິ່ງ. ໂອ້ຍ ໃຫ້ເພິ່ນເບິ່ງ ສົ່ງໃນຫຍັງກໍ ໃຫ້ຈານດາວທຽມບໍ່? ຈານດາວທຽມເບິ່ງ ໃນກູເກີ້ເດ້. ມັນມີບອກຢູ່. ໂດຍ ເພິ່ນເບິ່ງໃນຫັ້ນແຫຼະບ້ານ. ເພາະຖືວ່າຄັ້ງແລກເດ້ເນາະ ມີຜູ້ທີ່ວ່າເພິ່ນຂໍແບບນີ້ເນາະ. ແມ່ນ. ເປັນເຄສແລກເດ້ນີ້ ຂໍຮອດຕຳແໜ່ງບ້ານເລີຍ ແບບວ່າອັນເບິ່ງໃນມຸມບ້ານສະກີເລີຍ. ແມ່ນ ເບິ່ງມຸມບ້ານສະກີ ວ່າເພິ່ນຊິເຮັດແບບໃດຫັ້ນນະພີ່ນ້ອງ. ບຸນກໍຍັງບໍ່ຮູ້ຈັກຄືກັນເນາະ. ມີແຕ່ເພິ່ນຂໍມາ ບຸນກໍໃຫ້ໄປ. ເພິ່ນວ່າເພິ່ນຊິ ເຮົາກໍບໍ່ເຄີຍຜ່ານໃນແບບນີ້ນະ ຄືແຕ່ເກົ່າແບບຜູ້ເພິ່ນຢາກຊ່ອຍເພິ່ນກໍຊ່ອຍໂລດນະ. ແມ່ນ. ເນາະ ບໍ່ໄດ້ວ່າຫຍຸ້ງຍາກເລື່ອງຕຳແໜ່ງນັ້ນຕຳແໜ່ງນີ້. ອັນນີ້ເປັນເຄສແລກ ເຄສແລກເດ້ນີ້ເນາະ ທີ່ບຸນຕັ້ງແຕ່ໄດ້ຮັບເປັນສະພານບຸນມາ. ແລ້ວເພິ່ນຢາກຮູ້ເບິດທຸກຢ່າງເລີຍເນາະ ບໍ່ວ່າຈະເລື່ອງນັ້ນເລື່ອງນີ້ ເລື່ອງຫຍັງ ສະຖານທີ່ຫຍັງຕ່າງໆ ກໍຄືມັນກໍຈັກຊິວ່າຈັ່ງໃດ. ຖ້າວ່າເຮັດແບບນີ້ມັນກໍບໍ່ຖືກເນາະ ເພາະວ່າເຈົ້າຊິໄປເອົາທຸກຊອກທຸກມຸມ ຖ້າຄືຢາກຊ່ອຍກໍຊ່ອຍໂລດ ບໍ່ຢາກຊ່ອຍກໍຄືບໍ່ຊ່ອຍຫັ້ນນະ. ເອົາຕົງໆນະ ອັນນີ້ຄືເວົ້າຕົງໆນະ ບໍ່ໄດ້ເວົ້າອ້ອມຄ້ອມນະພີ່ນ້ອງເອີຍເນາະ. ຄືວ່າກໍເຮົາກໍບໍ່ເນາະ ເຮົາເຄີຍເຫັນຫັ້ນນະ. ຄືເພິ່ນຢາກຊ່ອຍເພິ່ນກໍຊ່ອຍນະ ເພິ່ນບໍ່ຢາກຊ່ອຍກໍຄືບໍ່ຢາກຊ່ອຍ ເພິ່ນ ບໍ່ໄດ້ເອົາຂໍ້ມູນອີ່ຫຍັງທີ່ວ່າ ຊິເອົາຕຳແໜ່ງນັ້ນຕຳແໜ່ງນີ້ ເບິ່ງເນື້ອທີ່ນັ້ນເນື້ອທີ່ນີ້ ບໍ່ມີເນາະ. ຖືວ່າເຄສແລກເດ້ນີ້ເນາະ ທີ່ເຮົາເຄີຍເຈີມາກໍບໍ່ເຄີຍເຫັນ ບໍ່ເຄີຍເດ້ ຕັ້ງແຕ່ເຮັດມາ ໃຫ້ຊ່ອຍມັນກໍມີແຕ່ວ່າ ໂອເຄ ໂອເຄ ຄືແບບວ່າ ເຕັມໃຈຊ່ອຍ ເຕັມໃຈຊ່ອຍ ເພິ່ນກໍຝາກມາເລີຍ ບໍ່ໄດ້ຊີຣຽສອີ່ຫຍັງ ບໍ່ໄດ້ວ່າ ເຮົາກໍເຮັດຕາມຈຸດປະສົງຂອງຜູ້ໃຫຍ່ເພິ່ນ. ແມ່ນ ແຕ່ອັນນີ້ຄວາມໝາຍຂອງເພິ່ນນະກໍຄືເງິນ ເພິ່ນວ່າມັນບໍ່ໄດ້ເຂົ້າໃຜອອກໃຜ ມັນເຊື່ອໃຈໃຜບໍ່ໄດ້ ລາວໃນນີ້. ເອົ້າ ຖ້າລາວບໍ່ເຊື່ອໃຈ ລາວຊິຝາກມາເຮັດຫຍັງຊະ? ມັນກໍຍັງ ຂ້ອຍຍັງງົງຄືກັນ. ເອົ້າ ແລ້ວວ່າ ກໍເລີຍ ບ່າວວົງກໍເລີຍບອກເພິ່ນໄປວ່າ ຖ້າงั้ນ ບ່າວວົງແຊັດໄປຫາເພິ່ນເອງນະພີ່ນ້ອງ ຖ້າพี่ไม่เชื่อใจผม หรือว่าไม่เชื่อทีมงานก็ไม่เป็นไร พี่ให้คนอื่นทำก็ได้ນະ. ຝາກໄປທາງອື່ນກໍໄດ້. ແມ່ນ ບ່າວວົງກໍບອກເພິ່ນແລ້ວ ແຕ່ເພິ່ນກໍຍັງຕິດຕໍ່ມາຢູ່ຫັ້ນນະ ກໍເລີຍນີ້ແຫຼະພີ່ນ້ອງ ເບິ່ງຕໍ່ໄປ. ເພິ່ນກໍຄິດວ່າຢ້ານ ເພິ່ນຢ້ານຖືກຫຼອກຫຍັງມານີ້ຫັ້ນນະພີ່ນ້ອງ. ກັນຢ້ານ ຖືກຫຼອກ ບໍ່ມີດອກ ແລ້ວແຕ່ດອກນະເນາະ ແລ້ວແຕ່ເພິ່ນ ແລ້ວເພິ່ນຊິຜ່ານເຮົາ ຫຼືວ່າຜ່ານຜູ້ໃດ ຫຼືວ່າ ໂດຍ ບໍ່ຜ່ານເລີຍກໍ ແຕ່ວ່າເຮົາບໍ່ເຄີຍເຈີເລື່ອງອັນວ່າ ແມ່ນ ຫຍຸ້ງຍາກແບບນີ້ຫັ້ນນະ ຕາມຄວາມສະບາຍໃຈ. ເພາະວ່າການເຮົາຊິຊ່ອຍໃຜສັກຄົນ ຫຼືວ່າເຮົາຊິເຕັມໃຈຊ່ອຍໃຜສັກຄົນ ບໍ່ຕ້ອງ ເຮົາຄິດຢາກຊ່ອຍ ເຮົາຄືວ່າເງິນຈຳນວນນັ້ນເຮົາຊ່ອຍໄປຫັ້ນນະ ເຮົາເວົ້າງ່າຍ ເຮົາອິດສະຫຼະໄປເລີຍ ເວົ້າງ່າຍ. ແຕ່ອັນນີ້ເພິ່ນແບບຍັງຊິເຮັດແບບວ່າ ຖ້າເພິ່ນໄດ້ຊ່ອຍໄປໄດ້ນະ ມັນຕ້ອງໃຫ້ເຫັນເບິດ ທຸກຊອກທຸກມຸມ ໃຫ້ເຫັນທຸກຊອກທຸກມຸມ. ມັນເກີດຜົນປະໂຫຍດອອກມາແບບໃດແດ່ ໂອ້ ກັບຄອບຄົວເຂົາ ມັນກະບໍ່ປານນັ້ນຕິເນາະ ຄົນເຮົາເນາະ. ເຮົາກໍຕາມເພິ່ນ ເພິ່ນກໍຈັກຊິ ຖ້າວ່າຊິປະຕິເສດເພິ່ນໄປກໍຈັກຊິປະຕິເສດແບບໃດ ກໍເລີຍວ່າ ເອົ້າ ບໍ່ເປັນຫຍັງ ກໍ ມັນກໍບໍ່ແມ່ນ ເບິ່ງກັນໄປຫັ້ນແຫຼະ ມັນແມ່ນຜູ້ກຳກັບໜັງຕິເຮີ້ຍນີ້ ເບິ່ງກັນໄປ ພີ່ນ້ອງເອີຍ ເບິ່ງກັນໄປນີ້ແຫຼະ. ໂອ້ຍເນາະ ຂ້ອຍກໍຫາກໍໄດ້ຍິນບາດນີ້ແລ້ວ ເຮັດຢູທູບມາ 3-4 ປີແລ້ວ ພີ່ນ້ອງເອີຍ ເນາະ ກໍບໍ່ເຄີຍພໍ້ແບບວ່າເຄສແບບນີ້ຈັກເທື່ອນະ ກະມີແຕ່ວ່າເພິ່ນຢາກຊ່ອຍເນາະ ເພິ່ນຕິດຕໍ່ມາ ກໍຝາກເງິນມາ ແລ້ວກໍເຮົາກໍເຮັດຕາມເພິ່ນບອກ ແລ້ວກໍຈົບເນາະ ກໍບໍ່ໄດ້ວ່າອັນນັ້ນ ບໍ່ແມ່ນວ່າເວົ້າດອກອັນນີ້ນະເນາະ ຖ້າວ່າ ມີ ເພິ່ນບອກກັບບຸນຢູ່ວ່າ ຖ້າວ່າບຸນບໍ່ເຮັດ ເພິ່ນກໍຈະໃຫ້ຄົນອື່ນມາເຮັດ ກໍຄືຄົນຢູ່ແຖວເຂດເຮົາພຸ້ນແຫຼະ ແຖວໄຊໂນພຸ້ນແຫຼະ ຫຼືແຖວຫຼັກ 35 ບໍ່ແຖວໃດ ໃຜຊິເຮັດກໍຄືເກົ່າ ເພາະວ່າເຮົາຕ້ອງເຂົ້າມາຫານ້ອງເພິ່ນຢູ່ແລ້ວ. ເຈົ້າຊິຝາກຜ່ານທາງໃດຈັ່ງໃດ ເຮົາກໍຕ້ອງເຂົ້າມາຫານ້ອງເພິ່ນຢູ່ແລ້ວ. ອີງຕາມເພິ່ນແຫຼະ ເພິ່ນຊິຜ່ານເຮົາຫຼືບໍ່ຜ່ານກໍອີງຕາມເພິ່ນ ແຕ່ວ່າລ່າສຸດເພິ່ນວ່າຊິຝາກເງິນມາທາງບຸນສອງມື້ ບໍ່ຮູ້ວ່າຝາກມາໃຫ້ບຸນລະ ໃຫ້ບຸນເອົາມາໃຫ້ນ້ອງປັອບໄດ໋ ເພິ່ນເອົາມາໃຫ້ບຸນໂດຍຕົງໄດ໋ ໃຫ້ບຸນເປັນສະພານບຸນໃຫ້ ລະມາໃຫ້ນ້ອງປັອບ ແຕ່ວ່າຍັງບໍ່ຮູ້ຈຳນວນວ່າເງິນເທົ່າໃດ. ລໍເບິ່ງນຳກັນສອງມື້ພີ່ນ້ອງ. ຖ້າເກີນສອງມື້ໄປນີ້ບໍ່ແມ່ນ ຈັ່ງວ່າແຫຼະ ກໍຖາມ ແຊັດຖາມລະຕື່ມອີກນະ ຊິເອົາຈັ່ງໃດຫັ້ນນະ. ເພາະວ່າມັນບໍ່ນັ້ນກໍບໍ່ປານໃດແຫຼະເນາະ. ເຮົາກໍ ບໍ່ແມ່ນວ່າເຮົາ ມັນຍືດຍາວໄປຫຼາຍເທື່ອກໍຊິບາບຊິຕົນນ້ອງປັອບເພິ່ນ ເພາະວ່າເຮົາມາເວົ້າໃຫ້ນ້ອງເພິ່ນຟັງນະ ເພິ່ນມີຄວາມແບບວ່າດີໃຈເລີຍເດ້ ຮູ້ເລີຍວ່າມີຄວາມຫວັງ ພໍມາຕົວະຕົ້ມນ້ອງເພິ່ນກໍອີກແບບໜຶ່ງແຫຼະເນາະ ໄດ້ຕົນນ້ອງປັອບເພິ່ນ. ມັນຄົນເຮົາ ມັນໄດ້ວ່າເວົ້າເລື່ອງດິນເລື່ອງດອນນີ້ ຈັ່ງໃດມັນກໍມີຄວາມຫວັງ. ແມ່ນ ຄືກັນກັບແບບວ່າ ເຈົ້າຊິເອົາເງິນໃຫ້ຂ້ອຍຊະ 200,000 ຂ້ອຍຕ້ອງຄອງເຈົ້າຢູ່ແລ້ວ. ແມ່ນ ກໍບຸນຊິມາ ແຕ່ຕາມຄວາມເປັນຈິງນະ ເຮົາມີເງິນນະ ເຮົາຈັ່ງມາວັດດິນໄດ້. ແມ່ນ ແຕ່ມື້ນັ້ນນະ ກໍຄືຈຸດປະສົງຂອງຜູ້ໃຫຍ່ເພິ່ນຢາກໃຫ້ບຸນມາວັດເບິ່ງ ກໍຄືວ່າແຫຼະ ມັນຖ້າວ່າມຸມຂອງອ້າຍເພິ່ນ ພີ່ເພິ່ນກໍ ຄືເພິ່ນຊິຕົກລົງເງິນຊື້ ມັນກໍຕ້ອງຮູ້ຫັ້ນນະ ພີ່ນ້ອງ ກໍຖືກຢູ່ມຸມກັນຫັ້ນນະ. ແຕ່ວ່າມຸມຂອງຄົນຂາຍບັດ ມັນຕ້ອງມີເງິນກ່ອນເດ້ ເພາະວ່າຖ້າເຮົາຊິມາຖາມເລື້ອຍຖາມເລິງ ວັດເລື້ອຍວັດເລິງ ເພິ່ນກໍເກີດຄວາມບໍ່ເຊື່ອໃຈເນາະ. ແລະອີກ ອັນນີ້ຍັງດີທີ່ວ່າບຸນເຄີຍຊື້ຂາຍນຳເພິ່ນ ຜົມກໍເລີຍກ້າແດ່ ຖ້າວ່າເຮົາບໍ່ເຄີຍຊື້ຂາຍນຳເພິ່ນກໍ ຜົມກໍຊິບໍ່ກ້າປານໃດ ຊິມາແທກດິນເພິ່ນນະ. ອີກຢ່າງຖ້າເວົ້າມື້ນີ້ເນາະ ລາຄາ 20 ລ້ານ ມື້ໜ້າເພິ່ນໄປ 30 ລ້ານຫາ ຖືວ່າຍັງເຈົ້າຂອງທີ່ເພິ່ນໃຈດີຢູ່ ໃຫ້ເຮົາວັດດິນໄປແລ້ວກໍຈັກຊິຊື້ບໍ່ຊື້ນະ. ໂດຍ ໂດຍ ເອົາຊັ້ນເນາະ ມີແຕ່ຕິດຕາມເບິ່ງນຳກັນ ພີ່ນ້ອງເອີຍເນາະ ເປັນຈັ່ງໃດກໍໄດ້. ໂດຍ ໂດຍ ສະບາຍດີເນາະ. ເອົາ ເວົ້າຊ່ຳນີ້ກໍຢ່າຮ້າຍຢ່າຄຽດເດີເນາະ ຄຳວ່າໄດ້ເບິ່ງຢູ່ກໍໄດ້ ກໍ ໂດຍ ໂດຍ ອະທິບາຍໃຫ້ຟັງເນາະ. ເພາະວ່າບໍ່ເຄີຍພໍ້ນະ ພີ່ນ້ອງເນາະ ໃຫ້ເຮົາໄປເບິ່ງຕາລາງແມັດເລີຍນະເນາະ ຕ້ອງເບິ່ງລາຍລະອຽດຄັກແນ່ວ່າ ໂທ້ ຫາກໄດ້ຍິນຕອນນີ້ ພີ່ນ້ອງເອີຍເນາະ ກະບໍ່ໄດ້ໂກດ ເຄື່ອງໃຫ້ເພິ່ນດອກ ພີ່ນ້ອງເອີຍ. ມາທາງນີ້ເຮັດຫຍັງຢູ່ ພີ່ນ້ອງເອີຍ? ເອີຍ ເນາະ ສຳລັບນ້ອງປັອບເຮົາ ກຳລັງເຮັດອີ່ຫຍັງອັນນີ້ນະ? ກິນສົ້ມຢູ່. ກິນສົ້ມ. ສະບາຍດີ. ເນາະ ເອົາ ຄິດວ່າຄົນເມືອໝົດແລ້ວ. ຮະ? ບໍ່? ໂດຍ ໂອ້ຍເນາະ ກຳລັງຊິອີ່ຫຍັງຫັ້ນນະ? ຫົວອັນນັ້ນເຮັດຫຍັງຫັ້ນນະ? ຫົວນີ້ແຕ່ບໍ່ໄດ້ໄປລ້າງ ມາປະໄວ້ແບບນີ້ ວ່າຊິໄປເກັບເຄື່ອງ. ເອີ ໂດຍ ເກັບເຄື່ອງຫຍັງ? ຜ້າແບບເຮົາຕາກຜ້າໄວ້ຢູ່ ປະໄວ້ດົນແລ້ວ. ໂດຍ ເອີ ເອົາເນາະ ໃຄແນ່ມື້ນີ້ໄຟຟ້າບໍ່ດັບ ດັບແຕ່ເຊົ້າພຸ້ນເນາະ. ໂດຍ. ເອົາ ໄດ້ກິນສົ້ມມື້ນີ້ເນາະ. ໂດຍ ອ້າຍມາຜູ້ດຽວບໍ່? ໂດຍ ກໍຍັງຢູ່ ຍັງທັນໄດ້ເມືອເບິດ. ໂດຍ. ເຮັດໄດ້ຊະເນາະ ຕ້ອງມາຊ່ວງຄ່ຳຢ່າງດຽວເນາະ. ໂດຍ ເຫັນຈຸອ້າຍມາລະກະຄິດຮອດເບົາລີນຳເນາະ. ບໍ່? ໂດຍ. ຄິດຮອດເບົາລີບໍ່? ໂດຍ. ຄິດຮອດສຽງຫົວລາວບໍ່? ໂດຍ. ລາວຫົວຄັກເນາະ. ໂດຍ. ແຕ່ລາວບໍ່ຢູ່ ແບບຄົນ ແບບທີມງານຈຸອ້າຍຫັ້ນ ມີແຕ່ເພິ່ນຜູ້ດຽວມັກຫົວເດ້. ບໍ່? ໂດຍ. ລາວຫົວມ່ວນ ເບົາລີນະ. ເພິ່ນມັກຫົວແຮງ. ໂດຍ ລາວເປັນຄົນອາລົມດີ ເບົາລີນະ. ໂດຍ. ເນາະ ລາວເມືອວານນີ້ຕິ? ໂດຍ. ລາວບອກຢູ່ຕິ? ບອກແລ້ວ. ເນາະ ແລະ ຈັກໜ້ອຍລາວກໍຈັ່ງຊິມາອີກ. ໂດຍ. ເນາະ ເຮັດຢູ່ເຮັດກິນແລ້ວບໍ່ມື້ນີ້ນະ? ເຮັດຢູ່ເຮັດກິນເບິດແລ້ວ. ເຮັດຫຍັງນະ? ຄືໄຟກໍມອດແລ້ວເນາະ? ມອດແລ້ວ. ໂອ້ ເຮັດຫຍັງກິນແລງ? ໄດ້ກັບໄຂ່ ໃສ່ວ່າ ຢູ່ນີ້ ໄຂ່ຕົ້ມ. ໂດຍ. ປະໄວ້ໃຫ້ແມ່ ຖ້າແມ່ມາ. ຄິດວ່າທີມງານຈຸອ້າຍເມືອແລ້ວ. ຄິດວ່າອ້າຍບໍ່ມາແລ້ວມື້ນີ້. ໂດຍ ໂດຍ. ມີແຕ່ນີ້ແຫຼະເດີ. ໂດຍ ຂອບໃຈ. ຕົ້ມເດີ. ໂດຍ. ມີຫຍັງ ພໍໄດ້ກິນຕົ້ມມື້ອື່ນ. ໂດຍ ໄປແຕ່ເຊົ້າອີກເນາະ ມື້ອື່ນກັນເນາະ. ໂດຍ. ມື້ອື່ນວັນຫຍັງ? ວັນພຸດຫຼືວັນພະຫັດ? ຖ່າຍເບິ່ງດູ ວັນຫຍັງ? ມື້ນີ້ວັນພຸດຕິ? ວັນຄານ. ຮະ? ວັນຄານ ວັນພຸດ ຖ່າຍເບິ່ງ. ບໍ່ໃຫ້ເບິ່ງ. ເອີຍ ມື້ນີ້ວັນພະຫັດ. ມື້ອື່ນວັນສຸກ. ມື້ອື່ນວັນສຸກ. ລືມໄປວ່າບໍ່ໃຫ້ເບິ່ງ. ອີກສອງມື້ເນາະ. ໂດຍ. ອີກສອງມື້ໄດ້ຢຸດເນາະ. ໄດ້ຢຸດ. ໂອ້ ຢຸດວັນອາທິດພີ່ນ້ອງເອີຍ. ໂດຍ. ເນາະ ເຂົ້າໂບດ ແມ່ນໄປໃສບໍ່ໄດ້ແລ້ວວັນອາທິດນີ້ເນາະ. ໂດຍ. ໄດ້ແຕ່ຢູ່ເຮືອນເນາະ ກິນເຂົ້າອີ່ມແລ້ວກໍນອນຕີພຸງຢູ່ພີ່ນ້ອງເອີຍ. ໂດຍ. ເນາະ ເນາະ ອີ່ມ ກິນແລ້ວກໍນອນ. ເອີ ກິນແລ້ວກໍນອນໃນວັນອາທິດເນາະ. ໂດຍ ກິນແລ້ວກໍນອນ. ເອີ ໄປໃສບໍ່ໄດ້ເດ້. ໂດຍ. ຄິດວ່າເດືອນໃດຈະໄດ້ລາພັກ ແບບວ່າເສຍຫຍ້າມັນຫຍ້າຫຍັງ? ກະແລ້ວແຕ່ແມ່ ຄັນແມ່ບອກວ່າໃຫ້ໄປມື້ໃດກໍໄປມື້ນັ້ນ. ຖ້າວ່າເຮົາອອກມາເສຍຫຍ້ານີ້ປະມານຈັກມື້ແລ້ວ? ກະບໍ່ຮູ້ຄືກັນ ແບບບໍ່ໄດ້ຄອບຫຼາຍ ຢຸດຫຼາຍມື້ຈັ່ງຊີ້ ບາງເທື່ອກໍສອງມື້ ບາງເທື່ອກໍມື້ໜຶ່ງ. ເຮົາຄອບບໍ່ຫຼາຍເນາະ. ໂດຍ. ກະຢຸດໄປເລື້ອຍໆຈັ່ງຊີ້. ມີແຕ່ຄັນມີວຽກກໍຢຸດໄປເລື້ອຍໆເນາະ. ໂດຍ. ແບບຄັນເຮົາຊິຢຸດຕະຫຼອດກໍຢ້ານ ແບບວຽກງານຢູ່ເຮືອນຢູ່ຮ້ານນັ້ນກໍຢ້ານບໍ່ມີຄົນເຮັດວຽກນຳແມ່. ຜູ້ຍິງນີ້ມີແຕ່ເຈົ້າຜູ້ດຽວບໍ່? ໂດຍ ກັບມີແຕ່ຫົວໜ້າອີກຜູ້ໜຶ່ງ ຢູ່ໜ້າຮ້ານນະ. ໂດຍ. ເຄື່ອງເຮົາຂາຍນີ້ຮູ້ຈັກເບິດແລ້ວບໍ່? ອັນໃດອັນໃດ? ບາງອັນກໍບໍ່ຮູ້ ບາງອັນກໍຮູ້ເບິດ. ແບບບາງເທື່ອເຮົາກໍລືມແດ່ ຖາມກ່ອນ ຢ້ານເຄື່ອງມາໃໝ່ເພິ່ນເອົາຂຶ້ນກໍໄດ້ຖາມກ່ອນ. ລາຄາມັນຊິບໍ່? ໂດຍ. ເອີ ຖາມເລື່ອງລາຄາເນາະວ່າ ໂດຍ. ລາຄານີ້ເທົ່າໃດເນາະ. ໂດຍ. ລາຄານັ້ນເທົ່າໃດ ເພາະວ່າມັນກໍ ແຖມເຮົາຢູ່ດົນມັນກໍຊິສຳບາຍໃຈແດ່ໜ້ອຍໜຶ່ງ. ໂດຍ. ເພາະວ່າລາຄາເຄື່ອງເຮົາມັນບໍ່ຢູ່ໂຕຄືເກົ່າເນາະ. ໂດຍ. ກໍຕ້ອງຖາມ ໂດຍ ເວລາຄົນມາຊື້ເນາະ. ມາຊ່ວງ 5 ໂມງຫຼື 6 ໂມງມື້ນີ້? 5 ໂມງ. 5 ໂມງ. ໂດຍ. ມື້ນີ້ອ້າຍມາແບບມາຕອນກ່ອນໝູ່ ມາຍັງໝູ່ ເຂົາເອີ້ນວ່າແນວໃດ? ໃຜ? ຫຶ? ມານຳຫຼັງໝູ່ມື້ນີ້ ມານຳຫຼັງໝູ່ ນຳຫຼັງໝູ່ແລ້ວ ໝູ່ລົງໄປເບິດແລ້ວ. ໝູ່ໄປເບິດແລ້ວເດ້. ຍັງແຕ່ອ້າຍຜູ້ດຽວແມ່ນບໍ່? ກໍຍັງອີກຢູ່. ຍັງອີກບໍ່? ຍັງລຸງເທີມ ຍັງລຸງເທີມ. ຄິດວ່າເບິດແລ້ວໃດ໋. ຍັງ ຍັງ. ເພາະວ່າມັນຕ້ອງລໍກັນເດ້ພີ່ນ້ອງເນາະ ເພາະວ່າ ໂດຍ ນ້ອງເພິ່ນມາໄລຍະແບບວ່າເວລາມັນຄ່ຳເນາະ. ໂດຍ ເວລາແບບວ່າຈໍ້ໃຈ້ອີ່ຫຼີນະເນາະ. ຄຳວ່າ ໂດຍ ຄັນຢູ່ເບິດມື້ເບິດຫຍັງ ຊິໄຄຢູ່. ໂດຍ. ນີ້ບໍ່ໄດ້ຢູ່ເບິດມື້ເດ້ເນາະ ມັນຕົວນີ້ພີ່ນ້ອງເນາະ. ເອົາ ເຫັນທາງບ່າວບຸນສາລະວັນກະອັນເວົ້າເລື່ອງດິນເລື່ອງດອນຢູ່ເນາະ. ໂດຍ. ແຕ່ກໍຍັງບໍ່ຮູ້ຊິເປັນຈັ່ງໃດ. ໂດຍ ຍັງບໍ່ຮູ້ເທື່ອວ່າຊິເປັນແນວໃດແນວໃດ. ທາງເພິ່ນຢາກຄຸຍເປັນການສ່ວນໂຕບໍ່? ກະໄດ້ຍິນທາງບ່າວບຸນສາລະວັນບອກວ່າແບບນີ້ ແຕ່ກະຍັງບໍ່ຮູ້ວ່າຊິລົມກັນເຂົ້າໃຈຫຼືບໍ່. ຈັກຊິລົມແບບໃດເນາະ. ໂດຍ. ແບບໄດ້ຍິນທາງບຸນສາລະວັນບອກວ່າມີແຕ່ເພິ່ນຊິບອກຊິສອນເຮົາໃຊ້ຊີວິດຈັ່ງຊີ້ ອ້າຍກະຂອບໃຈເພິ່ນ. ໂດຍ. ໃຫ້ໃຊ້ຊີວິດແບບໃດບາດນີ້? ຍັງບໍ່ຮູ້ ແບບການໃຊ້ຊີວິດຈັ່ງຊີ້ ຂ້ອຍກໍບໍ່ຄ່ອຍຮູ້ຫຼາຍປານໃດແດ່. ເນາະ. ໂດຍ. ແຕ່ໃຊ້ຄືເຄີຍໃຊ້ແຫຼະເນາະ. ໃຫ້ໃຊ້ແບບໃຫ້ກິນດູຢູ່ດາ ມັນກໍຄືຊິບໍ່ໄດ້ຕິ ບໍ່ມີເງິນເນາະ ໃຊ້ຊີວິດ. ເອົາ ມີແຕ່ວ່າເບິ່ງກ່ອນເນາະ ວ່າ ໂດຍ ຊິເປັນຈິງຫຼືບໍ່ເນາະ. ໂດຍ. ເພາະວ່າເຫັນຕິດຕໍ່ມາ ຖ້າແບບ ສອງສາມຄົນ ຂ້ອຍຄິດວ່າຖ້າແບບບຸນວາສະໜາເຮົາເຖິງອີ່ຫຼີ ແບບຈັ່ງໃດກໍຕ້ອງມີຜູ້ໃຫຍ່ໃຈດີໃຈບຸນ ເພິ່ນກະຊິຊ່ອຍ. ແຕ່ຖ້າມື້ໜຶ່ງມື້ໃດເຂົາຊິຊ່ອຍຈັ່ງຊີ້ນະ ຊິຖ່າຍຮູບເຮືອນກ່ອນ ເປັນຢ່າງແລກ. ແຕ່ກໍຍັງບໍ່ຮູ້ເນາະ ໂດຍ ເພິ່ນຊິຊ່ອຍຫຼືບໍ່ ກະຕ້ອງຂອບໃຈເພິ່ນອີກເທື່ອໜຶ່ງ. ຊິຊ່ອຍ ເຖິງເພິ່ນຊິຊ່ອຍກະດີ ຫຼືວ່າບໍ່ໄດ້ຊ່ອຍເລີຍກະຖືວ່າບໍ່ເປັນຫຍັງ ຂອບໃຈເພິ່ນຄືກັນ. ໂດຍ. ມັນກໍແລ້ວແຕ່ບຸນວາສະໜາເນາະ. ໂດຍ. ມີແຕ່ວ່າທາງເບິ່ງໄປເລື້ອຍໆເນາະ. ໂດຍ. ເຮົາກໍບໍ່ຕ້ອງລໍຄວາມຫວັງອີ່ຫຍັງມາກມາຍ. ໂດຍ ແບບ ຄືເຮົາບໍ່ຕ້ອງລໍຄວາມຫວັງ. ໂດຍ ແບບຖ້າເຮົາຫວັງ ເຮົາກະແບບຊິແບບຖ້າມື້ໃດມື້ໜຶ່ງ ມື້ໜຶ່ງເຮົາບໍ່ໄດ້ມາແລ້ວ ມັນຊິເສຍໃຈ ມັນຊິເຈັບເສຍໃຈ ຈັ່ງຊີ້. ເຮົາບໍ່ຕ້ອງມີ ບໍ່ຕ້ອງລໍຄວາມຫວັງນະ. ໂດຍ. ວ່າເຮົາຊິໄດ້ເນາະ. ໂດຍ. ເຄີຍລໍແລ້ວ ລໍແບບບໍ່ໄດ້ອີ່ຫຍັງດອກ ລໍວ່າມັນປີນີ້ຊິ ຫົວມັນຊິໃຫຍ່ບໍ່ ຈັ່ງຊີ້ນະ. ລຸ້ນເນາະໂຕນີ້ເນາະ. ໂດຍ. ວ່າ ລຸ້ນຕະຫຼອດຄູ່ປີຄູ່ປີເລີຍ ແບບສິ່ງເຮົາລຸ້ນຢາກໄດ້ທີ່ສຸດກະຄືລົດ. ລຸ້ນວ່າປີນີ້ຊິ ມັນຊິ ຫົວຊິໃຫຍ່ບໍ່ ລາຄາມັນຕົ້ນຊິຂຶ້ນບໍ່ ເພາະວ່າຢາກໄດ້ລົດຂີ່ແຮງ. ຢາກໄດ້ຂີ່ລົດຈັກຂີ່ເນາະ. ໂດຍ. ຄັນມີລົດຈັກຂີ່ຈັ່ງຊີ້ກະ ເວລາຊິໄປຂາຍໜໍ່ໝອກໜໍ່ໄມ້ຈັ່ງຊີ້ ແບບ ຈະສະບາຍ ສະບາຍ. ໃກ້ຊິຮອດໜ້າຝົນແລ້ວ ໃກ້ຊິຮອດຍາມລະດູໜໍ່ໄມ້ ໜໍ່ໄມ້ຊິອອກຫຼາຍ ຊິໄດ້ໄປຂາຍຢູ່ຫວຽດ ໄປແຕ່ເຊົ້າ ໄປປະມານແຕ່ 4 ໂມງ ໄປສົ່ງແມ່. ໂດຍ. ຕອນແລງກໍໄປເອົາແມ່. ຄັນເຮົາມີລົດເຮົາກໍຊິໄປໄດ້ ຄັນເຮົາບໍ່ມີລົດນີ້ຖືວ່າ ແບບຄືກັບຄົນຂີ້ຄ້ານເລີຍແຫຼະ ມີແຕ່ເບິ່ງໝູ່ເອົາ ເບິ່ງແທ້ເບິ່ງວ່າ ຢູ່ເຮືອນຝົນກໍຕົກແດ່ ເຖິງເຮົາຊິຫາໜໍ່ໄມ້ຫຼາຍໄດ້ສ່ຳໃດກໍມີແຕ່ກອງໄວ້ຢູ່ເຮືອນ. ຄັນເຮົາມີລົດຈັ່ງຊີ້ກະໄດ້ໄປຂາຍ ພໍໄດ້ມີຂອງກິນຂອງໃຊ້ໃນເຮືອນ. ໂດຍ. ກໍຄວາມຫວັງອັນຂາຍມັນຂາຍຫຍັງ ຢາກໄດ້ລົດເນາະ. ໂດຍ. ຈັກພໍໄດ້ຂີ່ ໄປ ແຕ່ກະບໍ່ເຄີຍໄດ້ເທື່ອ. ຍັງບໍ່ໄດ້ເທື່ອບໍ່? ຍັງບໍ່ເຄີຍໄດ້. ລົດຈັກນີ້ຍັງບໍ່ເຄີຍມີຈັກເທື່ອບໍ່? ໂດຍ. ຄູ່ປີ ຄູ່ປີນີ້ຖືວ່າເຈັບໃຈແຮງ ເປັນຫຍັງເນາະ ວາສະໜາເຮົານີ້. ມັນຊິ ເຮົາແບບວ່າຕັ້ງຄວາມຫວັງອັນວ່າຂາຍມັນປີນີ້ເຮົາຕ້ອງໄດ້ລົດຊີ້ເນາະ. ໂດຍ. ແຕ່ວ່າມັນກໍບໍ່ໄດ້. ໂດຍ. ໄດ້ລົດ ເຖິງຊິບໍ່ໄດ້ເຂົ້າກິນກໍຢ່າ ຖ້າເຮົາໄດ້ລົດຈັ່ງຊີ້ ເຮົາພໍໄດ້ໄປວຽກໄປງານກະ ມັນສະບາຍ. ເຂົາຫັ້ນ ຄັນເຮົາໄດ້ວຽກກະຖືວ່າເຂົາກໍຕ້ອງໄດ້ຄືກັນ ເພາະວ່າເຮົາມີເງິນ ເຮົາມີເງິນຊື້ເນາະ. ໂດຍ. ເຖິງຊິເປັນເຂົາໂລເອົາກໍໄດ້ ຖືວ່າຢູ່ລອດ ແລ້ວກໍດີໃຈແລ້ວ. ແຕ່ຖ້າເຮົາບໍ່ມີລົດແບບນີ້ຫັ້ນ ມັນຊິໄປໃສມັນກໍຍາກເນາະ. ໂດຍ. ໂດຍ ໂດຍ. ເອົາ ຈັ່ງໃດກໍສູ້ໆເນາະ. ໂດຍ. ດຽວນີ້ກໍມີແຕ່ວ່າ ແລະ ຟັງໄປເລື້ອຍໆ ແຕ່ວ່າຊິໃຫ້ເຮົາມີຄວາມຫວັງແບບວ່າຕັ້ງຕາລໍ ກະບໍ່ໄດ້. ອັນນີ້ນີ້ບໍ່ຢາກ ບໍ່ຢາກ ເພາະວ່າຢ້ານບໍ່ໄດ້. ແມ່ນ ແລ້ວເຮົາຊິເສຍໃຈ. ແມ່ນ ເຮົາບໍ່ໄດ້ຂຶ້ນມາເຮົາຊິຜິດຫວັງເສຍໃຈເນາະ. ໂດຍ. ທາງຊື່ອ້າຍກໍຢາກໃຫ້ໄດ້ ໃຫ້ມີຢູ່ເນາະ. ໂດຍ. ແຕ່ມັນກະຂຶ້ນຢູ່ກັບຜູ້ເພິ່ນເບິ່ງ ຜູ້ເພິ່ນ ໂດຍ ຢາກຊ່ອຍເນາະ. ຖ້າວ່າເຮົາຕັ້ງຄວາມຫວັງໄວ້ຫຼາຍເນາະ ເອົ້າ ຄືສົມມຸດເນາະ ຄືຕອນນີ້ເນາະ ທາງບ່າວບຸນສາລະວັນ ຫຼືວ່າທີມງານເນາະ ກໍໄດ້ມາເວົ້າເລື່ອງທີ່ດິນທີ່ດອນເນາະ ເພິ່ນໃຫ້ມາຖາມ ແຕ່ວ່າຫຼັກໆ ເງິນບໍ່ມີຈັກກີບເນາະ ເງິນບໍ່ມີໃນເຮົາເລີຍ ເຮົາຖາມໄປຊື່ໆ. ໂດຍ. ຖາມໄປແບບລົມໆແລ້ງໆ. ໂດຍ. ແຕ່ກ່ອນເນາະ ເຮົາຖາມແລ້ວເພິ່ນຢາກຂາຍ ແລ້ວມີແຕ່ວ່າເຮົາຮູ້ຈັກລາຄາ ແລ້ວກໍແມ່ນມີແຕ່ວ່າເປີດສົມທົບກັນ. ໂດຍ. ແລ້ວຕອນນັ້ນແມ່ນຈົບເນາະ ເຮົາກໍບໍ່ໄດ້ວ່າໄປແທກໄປວັດໄວ້. ໂດຍ. ນັ້ນແຫຼະ ແຕ່ນີ້ກໍຍັງບໍ່ທັນຮູ້ວ່າຊິເປັນຈັ່ງໃດເນາະ. ໂດຍ. ຕ້ອງລໍຕິດຕາມໄປ. ໂດຍ. ບາງເທື່ອເຮົາຕັ້ງຄວາມຫວັງໄວ້ ບັດມື້ໃດມື້ໜຶ່ງເນາະ. ໂດຍ. ມັນບໍ່ໄດ້ ກໍຄືເວົ້າຫັ້ນນະ ຄືວ່າບຸນເວົ້າຫຼາຍເຄສຢູ່ ຄືເຄສທີ່ຜ່ານມາກໍເຫັນຫຼາຍເຄສຢູ່ເນາະ. ໂດຍ. ບາງເຄສກໍເຮືອນຮ້າງຊຸດໂຊມ ຍັງບໍ່ມີ ແຕ່ວ່າບໍ່ມີວາສະໜາເດ້. ໂດຍ. ກໍບໍ່ໄດ້ ຜູ້ເພິ່ນມີທີ່ດິນທີ່ດອນຫຼາຍເນາະ. ໂດຍ. ເຮືອນຊານກໍຫຼັງໃຫຍ່ ເຂົ້ານ້ຳພໍຢູ່ພໍກິນ ແຕ່ວ່າເພິ່ນເຫັນແລ້ວ ເພິ່ນຖືກຊະຕາເພິ່ນບໍ ຫຼືວ່າຈັ່ງໃດ ເຮົາກໍບໍ່ຮູ້ເນາະ. ໂດຍ. ເພິ່ນຢາກຊ່ອຍ. ໂດຍ. ຄືຈຸດປະສົງເພິ່ນເດ້ ເພິ່ນຢາກຊ່ອຍ ເພິ່ນກໍຊ່ອຍເນາະ. ໂດຍ. ເພາະວ່າແຕ່ລະເຄສ ແຕ່ລະເຄສນີ້ເຮົາໄປຖ່າຍເນາະ ເຮົາກໍບໍ່ໄດ້ຮຽກຮ້ອງໃຫ້ເພິ່ນມາຊ່ອຍເດ້ ຄືເຮົາ ໂດຍ ຖ່າຍທຳລົງໄປຊື່ໆ. ໂດຍ. ຖ່າຍທຳລົງໄປ ຖ້າເພິ່ນຢາກຊ່ອຍເພິ່ນກໍຊ່ອຍ. ໂດຍ. ເນາະ ເພິ່ນບໍ່ຊ່ອຍ ທັງຈຸບ່າວບຸນນີ້ກໍບໍ່ສາມາດຊ່ອຍຫຍັງໄດ້ເນາະ. ໂດຍ. ເພາະວ່າເປັນຜູ້ຖ່າຍທຳລົງຊື່ໆ. ໂດຍ. ມີແຕ່ວ່າຖ່າຍທຳລົງໄປເລື້ອຍໆເນາະ. ໂດຍ. ຈົນກວ່າຊິມີຜູ້ເພິ່ນໃຈບຸນອີ່ຫຼີ ແລ້ວກະອີ່ຕົນສົງສານ ຫຼືວ່າຖືກຊະຕາກັບເຈົ້າ ແລ້ວເພິ່ນຈັ່ງຊ່ອຍຊີ້ນະ. ໂດຍ. ເນາະ ຢ້ຳໆໄປເລື້ອຍໆ ພີ່ນ້ອງເອີຍ. ໂດຍ. ເນາະ ອັນນີ້ບາງເທື່ອບາງເຄສເນາະ ໄດ້ຕັ້ງເສົາ ໂດຍ ເປັນປີຜ່ານມາເນາະ. ໂດຍ. ມັນບໍ່ມີຕໍ່ ເຮົາກໍຕັ້ງໄວ້ຫັ້ນພີ່ນ້ອງ. ໂດຍ. ຈົນເຊົ້າມີມາ ເຮົາກໍຈັ່ງສານງານຕໍ່. ໂດຍ. ຄືຕອນນີ້ກໍຍັງຫຼາຍເຄສຢູ່ທີ່ວ່າມັນຄ້າງຄາ ເພາະມັນ ໂດຍ ໄປຕໍ່ບໍ່ໄດ້ເດ້ ເງິນເຮົາບໍ່ມີ ເຮົາກໍໄປຕໍ່ບໍ່ໄດ້. ໂດຍ. ໄດ້ແຕ່ເສົາຊີ້ນະເນາະ. ໂດຍ. ຫຼາຍເຄສຢູ່. ໂດຍ. ທີ່ວ່າເຮົາໄດ້ແຕ່ເສົາໄວ້ນະ ມັນ ໂດຍ ໄປຕໍ່ບໍ່ໄດ້ ເຮົາເງິນບໍ່ພໍ ບໍ່ມີຕໍ່. ໂດຍ. ອັນນີ້ກໍຕິດຕາມເບິ່ງນຳກັນແຫຼະເນາະ ຊິໄດ້ຢູ່ບໍ່. ໂດຍ. ເມື່ອຍຢູ່ບໍ່ເຮັດວຽກ? ກະພໍສົມຄວນຢູ່ມື້ນີ້ຫັ້ນ. ລູກຄ້າແບບມາຊື້ຫຼາຍບໍ່? ໂດຍ. ແຕ່ກະເມື່ອຍ ແຕ່ກະແບບຖ້າຮູ້ສຶກວ່າເມື່ອຍ ກໍຖ້າບອກວ່າເມື່ອຍກໍເມື່ອຍ ແຕ່ກະບໍ່ຄ່ອຍໄດ້ເມື່ອຍຫຼາຍປານໃດ ເພາະວ່າຮູ້ສຶກວ່າໂຕເອງມີແຮງເດ້ ມີແຮງຂຶ້ນ. ໄອແດ່ຕິ? ໂດຍ. ມື້ຄືນນີ້ກໍບໍ່ໄດ້ໄອແລ້ວ. ບໍ່? ໂດຍ ນອນຫຼັບໄດ້ສະບາຍ. ໂດຍ ໂດຍ ຖືວ່າໂອເຄແລ້ວເນາະ. ໂດຍ. ແຕ່ວ່າໄອແຕ່ຕອນກາງເວັນນີ້ ມັນຊິໄອແບບດົນໆໄອເທື່ອໜຶ່ງ ກໍຖືວ່າໄດ້ແລ້ວ. ມັນກໍຄ່ອຍໆດີ. ໂດຍ. ຕ້ອງຂອບໃຈທາງບ່າວຊຽງເພິ່ນຫຼາຍໆ. ໂດຍ. ໂດຍ ພາໄປ ພາໄປໂຮງໝໍ. ຖືວ່າເຊົາຂາດແລ້ວເນາະ. ໂດຍ. ໂດຍ. ຕື່ນມາກໍມີແຕ່ໄປເຮັດວຽກເລີຍບັດນີ້. ໂດຍ. ເນາະ ເວລາເຈັບທ້ອງເຂົ້າຫ້ອງນ້ຳໃສ? ແລ່ນໄປຢູ່ປ່າ. ປ່າເລີຍ? ໂດຍ. ຕອນຄືນນີ້ນະ? ໂດຍ. ກາງຄືນນີ້ຄັນແບບເຮົາປວດຫຼາຍກະອົດເອົາ ຖ້າຕອນເຊົ້າ ເພາະວ່າເຮົາຢ້ານ. ມັນອົດໄດ້ບໍ່? ໄດ້. ເຈັບທ້ອງມັນອົດໄດ້ບໍ່? ໄດ້ຢູ່. ເຈົ້າລົດໄປ ໂຕຍິງເຢຍນ້ຳມັນນັ້ນນະ. ແຈລົດຫວຽດນັ້ນເດ. ແລ້ວລົດໄດ້ຍິງເຫາະ? ເອົາລົດເພິ່ນມາເດ. ແຖວນີ້ບໍ່ໄດ້ມີໃຜມີຫ້ອງນ້ຳບໍ່ຊະ? ມີຢູ່ເຮືອນ ນ້າບ່າວນຳຫຍັງມີບໍ່? ນ້າບ່າວບໍ່ມີຄືກັນ. ບໍ່ມີ ເຂົາມີຍິງມາໄປເຂົ້າເນາະ. ໂດຍ. ຕ້ອງເຂົ້າ ອາໄສເຂົ້າປ່າຢ່າງດຽວ. ໂດຍ. ໂດຍ ໂດຍ ລຳບາກເລີຍເນາະ ມີຫ້ອງນ້ຳ. ຄືອັນນີ້ເຈົ້າກໍຂຸດໄວ້ເນາະ ແມ່ນບໍ່? ໂດຍ ອັນຂຸດ ຂຸດໄວ້ ແຕ່ບໍ່ໄດ້ເລິກປານໃດ ເພາະວ່າຂຸດ ແມ່ນບໍ່ ຂອງເຈົ້າບໍ່ຂຸດ? ໂດຍ ຫ້ອງນ້ຳ ແຕ່ບໍ່ໄດ້ເຮັດເນາະ. ໂດຍ. ຍັງບໍ່ທັນໄດ້ເລິກ ແບບໜ້ອຍດຽວຊື່ໆນະ. ເນາະ ໄປ ສາວບ່າວບຸນກໍຊິອອກກ່ອນເດີຊັ້ນເດີ. ໂດຍ. 7 ໂມງ 8 ໂມງແລ້ວພີ່ນ້ອງ ແປັບດຽວເນາະ ເພາະວ່າລໍເພິ່ນເລີກການເລີກງານ ເຮົາຈັ່ງໄດ້ມາຖ່າຍທຳນ້ອງເພິ່ນລົງໄປ. ໂດຍ. ເນາະ ຖ້າວ່າຊັ້ນເຮົາກໍຖ່າຍທຳລົງບໍ່ໄດ້ພີ່ນ້ອງເອີຍເນາະ. ໂດຍ. ເລື່ອງລາວເນາະ ຮຽບຮ້ອຍແລ້ວ ການຢູ່ການກິນມື້ນີ້ເນາະ. ໂດຍ. ມີແຕ່ວ່າມື້ອື່ນ ເຄື່ອງເຕັມ ຈຸອ້າຍເຂົາເອົາມາ. ເນາະ. ໂດຍ. ແລະ ຂອງຕ້ອນຂອງຝາກເລັກໆນ້ອຍໆ ພໍໄດ້ຢູ່ໄດ້ກິນເນາະ. ໂດຍ. ໄປຊະ ລ່ຳລາເດີ. ຂອບໃຈເດີ ຂໍໃຫ້ເດີນທາງປອດໄພ ຂໍໃຫ້ລ່ຳໆລວຍໆ ຂໍໃຫ້ຢູ່ດີມີແຮງ ຂໍໃຫ້ສຸຂະພາບແຂງແຮງເດີ ຈັບຫຍັງເຮັດຫຍັງກໍຂໍໃຫ້ເປັນເງິນເປັນທອງ ໂຊກດີເດີ ຂໍໃຫ້ພະເຈົ້າອວຍພອນ. ໂດຍ ສາທຸເນາະ. ໄປ ເອົາ ຂໍໄມກ່ອນເນາະ. ໄປ ໄປ ພີ່ນ້ອງເອີຍ ໂອ້ຍ ອຶບ ໂອ້ຍ ລຸກຂຶ້ນກໍໂອຍ ນັ່ງກໍໂອຍ ບາດ ຕົກເຮືອນໃດ ເນາະ. ໂອ້ ເຮືອນລາວນີ້ ປະຕູນ້ອຍດີເນາະ ແຮງບໍ່ລົມ. ອຶບ ລືມເນາະ. ໄປ ໄປ ໄປຊະພີ່ນ້ອງເນາະ ສຳລັບຄລິບນີ້ກໍລ່ຳລາເດີ ຕິດຕາມລຸ້ນໄປເລື້ອຍໆເນາະ ທີ່ດິນທີ່ດອນວ່າຊິເປັນຈັ່ງໃດ ວ່າຊິມີທາງຊ່ອງທາງໃດຕິດຕໍ່ເຂົ້າມາອີກເນາະ. ຕອນນີ້ມີແຕ່ທາງດຽວເນາະ ທີ່ວ່າຍັງຄົງວ່າຢາກເບິ່ງເລື່ອງລາວ. ໂດຍ ສະບາຍດີ. ຂີ້ຕົວະ. ຮະ? ລາວຂີ້ຕົວະ. ຕົວະບໍ່? ຕົວະ. ເອົາ ຕົວະຈັ່ງໃດກໍເບິ່ງນຳກັນ. ຖ້າບໍ່ຕົວະກໍໂອນມາໂລດແຫຼະ ເງິນຊິແຍກ ເນາະ. ເອົາ ຕິດຕາມເບິ່ງນຳກັນພີ່ນ້ອງເນາະ. ໄປແລ້ວ ສະບາຍດີ.